ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ມື້ນີ້ເນາະ ມີໜຸ່ມລາວທຸກຄົນອອກມາໂພສເດີດຕໍ່ໆ ແອັບຕໍ່ໆເນາະ ເພິ່ນເວົ້າວ່າ ຝາກເຖິງເນາະ ຄົນລາວທຸກຄົນເນາະ ທີ່ມາຈາກປະເທດໄທນະ ຢ່າເອົານິໄສແຍ່ໆຄົນໄທ ນິໄສບໍ່ດີຄົນໄທມາໃຊ້ໃນປະເທດລາວ ເພິ່ນວ່າ. ມາແຕ່ໄທຫັ້ນນາ ຢ່າສູ່ເອົານິໄສນັກເລງມາແຕ່ໄທເດີ ຢ້ານເອົາເອີຍ ຍອມລະ ຂໍກິນແບບມ່ວນໆຊາ ມາແຕ່ໄທກໍຍິນດີນຳ ເອົາເງິນເອົາຄຳມາຝາກພໍ່ຝາກແມ່ເດີ ອ້າຍເດີ ຢ່າສູ່ມາເອົານິໄສນັກເລງຄົນໄທມາໂຊແຖວນີ້ ບໍ່ເຮັດ ບໍ່ເຮັດ ຍອມເດີ ເອົາເດີ ຊິຕີຊິຂ້າ ດຽວປີນີ້ຂໍຍອມຊະກ່ອນ ຂໍກິນແບບມີຄວາມສຸກຊາ ເອົາເອີຍ ພັກຜ່ອນແດ່ເດີ. ໂອ້ຍເນາະ ມຶງກໍເອົາສະໝອງສ່ວນໃດມາໃຊ້ເນາະ? ນິໄສບໍ່ດີ ນິໄສນັກເລງນະ ມັນບໍ່ກ່ຽວເນາະທຸກຄົນ ມັນກ່ຽວຂຶ້ນຢູ່ກັບສັນດານໂຕບຸກຄົນ. ຂ້ອຍມາຢູ່ປະເທດໄທນີ້ ກໍຍັງບໍ່ເຫັນເຈີໄດ໋ ວ່າຄົນໄທນິໄສບໍ່ດີ ຄົນໄທນິໄສເສຍເນາະ ບໍ່ມີເນາະ. ບ່າວພອນຍັງບໍ່ເຈີເນາະ. ນິໄສນັກເລງນະ ມັນມີໝົດທຸກທີ່ເນາະ ມັນພຽງເປັນສ່ວນບຸກຄົນໜຶ່ງໃນຮ້ອຍໃນພັນເນາະ. ນີ້ ຄົນນິໄສບໍ່ດີ ຄົນນິໄສໂອດເກັ່ງນີ້ ຄືຄົນຜູ້ເວົ້ານີ້ ມາເວົ້າຂາຍໜ້າຂາຍຕາ ຂາຍປະເທດໂຕເອງ ເຮັດໃຫ້ຄົນແຕກແຍກ ເຮັດໃຫ້ຄົນຊັງເນາະ. ນິໄສຄືມຶງນະ ເຂົາຮຽກວ່າສັນດານບໍ່ດີເນາະທຸກຄົນ. ມາເວົ້າວ່າຄົນໄທບໍ່ດີ ຄົນໄທນິໄສເສຍ ມັນວ່າ. ໂອ້ຍ ອັນນີ້ກໍຍັງເວົ້າເນາະ. ເບິ່ງແດ່ກວ່າ ບ່າວພອນຍັງໃຫ້ມາເບິ່ງເນາະ ພໍ່ແມ່ພີ່ນ້ອງ ຢາກໃຫ້ມາເບິ່ງປະເທດໄທ ກູຢາກໃຫ້ມຶງຕີຕາເບິ່ງເນາະ. ບ່າວພອນໄປຄອນເສີດນີ້ ຄົນເປັນໝື່ນເປັນຮ້ອຍນີ້ ນີ້ເຂົາທ່ຽວສົງກອກສົງການນີ້ ບໍ່ໄດ້ມີຄົນໂຕຍຄົນຕີກັນໃດ໋. ຢູ່ລາວນີ້ ໂອ້ຍ ງານບຸນງານດອງເນາະ ເປີດສຽງຕູ້ດັງນີ້ ແອບ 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 ມືແຕ່ລະຄົນໄປຊິ. ມັນເປັນນຳສັນດານນີ້ ຄົນຜູ້ເວົ້ານີ້ ເບິດຢູ່ໃນຫັ້ນນີ້ ຄົນຜູ້ເວົ້ານີ້ ເມົາແລ້ວນີ້ກໍເວົ້າເກັ່ງເດ້ນີ້ ຟັງມັນເວົ້ານີ້ເນາະ. ເມົາແລ້ວກໍໄປຫາກວນຄົນອື່ນເດ້ນີ້ ແບບນີ້ ຄົນແບບນີ້. ມັນເປັນສະເພາະສັນດານໂຕບຸກຄົນ ຊິມາເໝົາລວມວ່າຄົນໄທນິໄສບໍ່ດົງບໍ່ດີເນາະ. ແຕ່ລະປະເທດ ແຕ່ລະເມືອງ ແຕ່ລະແຂວງ ແຕ່ລະພື້ນທີ່ ມັນກໍມີສ່ວນໜ້ອຍ ຄົນບໍ່ດີນະ ມັນມີສ່ວນໜ້ອຍ. ເຈົ້າຊິອອກມາເວົ້າເຮັດຫຍັງ ເພື່ອຫຍັງແບບນີ້ເນາະ? ມາບອກວ່າຄົນໄທນິໄສບໍ່ດີ ຢ່າເອົານິໄສຄົນໄທມາໃຊ້ຢູ່ປະເທດລາວ. ຂ້ອຍຂໍກິນມ່ວນໆເດີ ເພິ່ນວ່າ ຂໍເຖີອາວ ວ່າຊັ້ນ. ກໍຄືແບບວ່າເພິ່ນແບບວ່າ ກິນມ່ວນໆ ກໍຄືແບບວ່າຢາກກິນແຊບໆ ກິນແລ້ວກໍຢ່າມາກວນເພິ່ນ ປະມານນີ້ຫັ້ນນະ. ຄົນແບບນີ້ນະ ກິນເມົາແລ້ວກໍໄປຫາກວນຄົນອື່ນ ຄົນນິໄສເສຍເດ້ບາດນີ້ ຟັງຄຳເວົ້ານີ້ບໍ່ ຫົວໂຈກເດ້ນີ້. ບໍ່ມີຫຍັງເຮັດ ແລ້ວກໍອອກມາເວົ້າ ອອກມາດ່າ ແບບວ່າ ມາບອກວ່າຢ່າເອົານິໄສຄົນໄທ ນິໄສບໍ່ດີ ນິໄສຊົ່ວ ແບບຊັ້ນແບບຊີ້ເດ້. ນີ້ສ້າງຄວາມແຕກແຍກ ເຂົາເອີ້ນວ່າເນາະ. ຄົນບໍ່ດີມັນເກີດຂຶ້ນກັບສັນດານຂອງໂຕບຸກຄົນ. ຢ່າໄປເວົ້າຈັ່ງຊັ້ນຈັ່ງຊີ້ວ່າເອົານິໄສຄົນໄທແບບນັ້ນແບບນີ້. ຄົນລາວແຮງຫຼາຍເນາະ ຢູ່ບ້ານນີ້ ຫົວເຖົ້າປະມືນີ້ ກິນຫວານກິນຢາກັນຂະໜາດ ກະທຶກນຶກນອງທຸກຄົນເລີຍ ຈົນຊິເປັນບ້າກັນເບິດເລີຍເນາະ. ມັນບໍ່ແມ່ນແບບຊີ້ເນາະ ມັນສ້າງຄວາມເສື່ອມເສຍເນາະທຸກຄົນ. ອອກມາເວົ້າໃຫ້ຄົນໄທຊັງຄົນລາວແບບນີ້. ຄົນແນວນີ້ນະ ຄົນບໍ່ດີເນາະ. ບ່າວພອນເວົ້າໂລດນີ້ ບໍ່ດີນີ້ ຫົວໂຈກໂຕການແລ້ວນີ້ ໂຕສ້າງຄວາມເດືອດຮ້ອນອັນນີ້ ໃນງານບຸນນີ້ ກິນເມົາແລ້ວກໍໂອດເກັ່ງເດ້ນີ້ ໄປຫາກວນຄົນອື່ນເດ້ນີ້. ຖ້າຄົນທີ່ດີໆ ເຂົາບໍ່ເວົ້າແບບນີ້ດອກ. ຜູ້ໃດຊິໄປເອົານິໄສແບບຊັ້ນແບບຊີ້ເນາະ ນອກຈາກນິໄສໂຕເອງເປັນຄົນບໍ່ດີ ເປັນຄົນສ້າງຄວາມວຸ່ນວາຍເນາະ. ກິນເມົາແລ້ວກໍໄປຫາກວນຕີນຄົນອື່ນ ໄປຫາສ້າງຄວາມເດືອດຮ້ອນໃຫ້ຄົນອື່ນເນາະ. ງຶດຄືກັນເນາະທຸກຄົນ. ຂໍນຳເດີອາວ ເພິ່ນວ່າ. ຄົນທີ່ມາເຮັດງານຢູ່ໄທນະ ຢ່າເອົານິໄສຄົນໄທມາໃຊ້ເນາະ. ເອົາເງິນມາໃຫ້ພໍ່ໃຫ້ແມ່ ກໍດີໃຈນຳ ເພິ່ນວ່າ. ໂອ້ຍ ຄົນຜູ້ເວົ້ານີ້ຄືນິໄສແຍ່ແລ້ວເນາະທຸກຄົນນີ້ ມັນບໍ່ຜ່ານຈັ່ງຊີ້ເນາະ. ຢູ່ໃສມັນກໍມີຄືກັນ ນັກນົງນັກເລງ ແມ່ນບໍ່ພໍ່ແມ່ພີ່ນ້ອງ? ມັນກໍມີເບິດຫັ້ນແຫຼະ ນັກເລງ ຢູ່ໃສຊິບໍ່ມີນັກເລງເນາະ ຢູ່ໃສຊິບໍ່ມີຄົນບໍ່ດີເນາະ ມັນກໍມີສ່ວນໜ້ອຍເນາະ. ຢູ່ໄທແຮ່ງກົດລະບຽບເຄັ່ງລະຫວານີ້ ເພິ່ນເຕັ້ນຢູ່ສົງການຄຶບໆໆ ຄົນເປັນໝື່ນເປັນແສນນີ້ ບໍ່ມີເດ້ຢູ່ໄທ ຊິໄລ່ຕີກັນລູກກົງລູກກັງ ບໍ່ມີເນາະ. ສ່ວນໜ້ອຍເນາະ ບໍ່ຄ່ອຍຊິເຫັນເນາະ ເພາະວ່າເຈົ້າໜ້າທີ່ເພິ່ນກໍຢືນເຕັມຢູ່ເນາະ ໃສ່ເຄື່ອງແບບເນາະ. ຢູ່ໄທແຮ່ງລະບົບເທັກໂນໂລຢີທັນສະໄໝເນາະ ໄປໃສໄປໃສເຂົາກໍຕວດອາວົງອາວຸດຄັກແນ່ເນາະ. ບ່າວພອນກໍບໍ່ເຂົ້າໃຈຄືກັນເນາະ ລາວເວົ້າເພື່ອຫຍັງເນາະ ຫຼືລາວອາດຊິເວົ້າວ່າແບບວ່າ ຖ້າໄວລຸ້ນນີ້ເນາະ ມາຈາກໄທເນາະ ເພາະວ່າຊ່ວງນີ້ກໍຈະເປັນຊ່ວງມີການມີງານເນາະ ຢູ່ປະເທດລາວຊ່ວງນີ້ ງານເທດສະການ ງານບຸນບັ້ງໄຟເນາະ ງານດອງເນາະ ງານທຳບຸນ ຄືຢູ່ໄທນີ້ແຫຼະພໍ່ແມ່ພີ່ນ້ອງ. ຊ່ວງນີ້ນະ ຢູ່ປະເທດລາວມັນຊິມີງານສະເພາະເດືອນ 3 ເດືອນ 4 ເດືອນ 5 ພໍ່ແມ່ພີ່ນ້ອງເອີຍ. ຖ້າບາດນີ້ເດືອນ 6 ເດືອນ 7 ເຂົ້າໄປແລ້ວກໍຊິບໍ່ມີໄດ໋ບາດນີ້. ເພາະວ່າຫຍັງ? ເພາະວ່າເດືອນ 6 ເດືອນ 7 ນີ້ກໍຊິເລີ່ມ ຄົນລາວນີ້ເຂົາເຈົ້າຊິເລີ່ມອອກໄຮ່ອອກນາເນາະ. ແຕ່ວ່າບໍ່ກ່ຽວກັບໃນເມືອງໃດ໋ ໃນເມືອງນີ້ອາດຊິແບບວ່າບໍ່ເຮັດໄຮ່ເຮັດນາ ແຕ່ວ່າຄົນສ່ວນມາກກໍຊິມາເຮັດການເຮັດງານຢູ່ໄທເນາະ ເພາະວ່າຄົນລາວສ່ວນມາກກໍຊິມາເຮັດງານຢູ່ໄທຫຼາຍ ເພາະວ່າເຮັດງານຢູ່ລາວກໍເງິນເດືອນນ້ອຍເນາະທຸກຄົນ ເງິນເດືອນເດືອນລະ 2-3 ພັນບາດ ລ້ານກວ່າບາດ ເອີຍ ບໍ່ແມ່ນ ລ້ານກີບນີ້ກໍປະມານ 3,000 ຫຼື 2,000 ນີ້ແຫຼະທຸກຄົນເອີຍ ບ່າວພອນກໍບໍ່ຮູ້ເນາະ. ແຕ່ວ່າຊ່ວງນີ້ນະ ໄວລຸ້ນນະຊິກັບຫຼາຍ ຜູ້ແສບຜູ້ສາວ ໄວລຸ້ນທີ່ເຂົາມາເຮັດງານຢູ່ໄທນີ້ ເຫັນບໍ່ ຢູ່ມໍຊົງມໍຊິດນີ້ ຄົນຊິເມືອຫຼາຍໆເດ້ທຸກຄົນເດ້ ເພາະວ່າຄົນລາວສ່ວນມາກກໍຊິກັບບ້ານຊ່ວງນີ້ລະ ບາງຄົນກໍກັບໄປຫາພໍ່ຫາແມ່ ກັບໄປຫຼິ້ນຍາດຕິພີ່ນ້ອງເນາະ ກໍບໍ່ແມ່ນວ່າກັບໄປຫຼິ້ນທ່ຽວໂດຍສະເພາະດອກ ແຕ່ວ່າລາວອອກມາເວົ້າແບບນີ້ນະ ມັນບໍ່ດີເນາະ ມາທຳໃຫ້ຄົນໄທເບິ່ງຄົນລາວໃນແງ່ບໍ່ດີ ແລ້ວກະເຮັດໃຫ້ຄົນລາວມອງວ່າຄົນໄທນິໄສບໍ່ດີເດ້ ມັນສ້າງຄວາມແຕກແຍກແລ້ວເດ້ ແມ່ນບໍ່ພີ່ນ້ອງ? ບອກວ່າເອົານິໄສບໍ່ດີຈາກໄທມາໃຊ້ລາວວ່າ ຂ້ອຍກໍຍັງງົງໄດ໋ ມາຢູ່ໄທນີ້ກໍມີແຕ່ຄົນໄທ ຖ້າຄົນບໍ່ຮູ້ຈັກກັນນີ້ ເຂົາເຈົ້າແທບຊິບໍ່ເວົ້າ ແລ້ວກໍຊິບໍ່ສ້າງຄວາມວຸ່ນວາຍໃຫ້ກັນອີກ ແມ້ກະທັ່ງຂຶ້ນລົດເນາະ ນັ່ງໃນລົດໃນລາງນີ້ ເຂົາເຈົ້າຊິເປັນລະບຽບ ນັ່ງງຽບ ບໍ່ປາກບໍ່ຄຸຍເນາະ ສຽງແຫກປາກໂວຍວາຍນີ້ບໍ່ມີເນາະ ຂຶ້ນລົດກໍຕໍ່ຄິວກັນ. ອັນນີ້ຄືສັງຄົມປະເທດໄທເນາະ. ລາວມາເວົ້າແບບນີ້ນະ ບໍ່ຖືກເນາະທຸກຄົນເນາະ. ບ່າວພອນນີ້ຈັກຊິເອົາໜ້າໄປໄວ້ໃສ. ນີ້ລະນິໄສຄົນສ່ວນໜຶ່ງເນາະທຸກຄົນ. ມັນເຮັດໃຫ້ຄົນນະຄຽດຊັງ ແລ້ວກໍແຕກແຍກກັນໄດ້ເນາະ.